ສະບາຍດີເດີພີ່ນ້ອງເນາະ, ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເນາະ. ມື້ນີ້ເບົາຫຼີກໍຢູ່ທີ່ອັນເຮືອນບ່າວວອນພີ່ນ້ອງເນາະ. ຕິດຕາມພີ່ນ້ອງເນາະ, ມາມື້ນີ້ກໍຕອນເວັນໆ ພີ່ນ້ອງເນາະ, ປະມານອັນ 2 ໂມງພີ່ນ້ອງເນາະ, 2 ໂມງເວັນຫັ້ນແຫຼະ ກາງເວັນ. ມາຄິດວ່າເພິ່ນກໍມາສົ່ງແຮ່ສົ່ງຊາຍຮຽບຮ້ອຍແລ້ວ ຍັງບໍ່ໄດ້ມາພີ່ນ້ອງເນາະ. ແລ້ວກະທາງພໍ່ລຸງເພິ່ນກໍຍັງບໍ່ໄດ້ທາສີແລ້ວຊ້ຳ. ເບົາຫຼີວ່າຊິມາອັບເດດໃຫ້ເອື້ອຍຈູລີເພິ່ນເບິ່ງເນາະ, ແຕ່ວ່າກໍບໍ່ເປັນຫຍັງພີ່ນ້ອງເນາະ. ຕອນແລງເພິ່ນມາເພິ່ນຊິທາສີ ເພິ່ນວ່າຫັ້ນນະເນາະ. ລະອັນນັ້ນເນາະພີ່ນ້ອງເນາະ, ທັງແຮ່ທັງຊາຍທັງກະເບື້ອງ ເບົາຫຼີສັ່ງຫັ້ນນະ, ແລ້ວກະຢາແນວ ຄ້ອນຕີ ແລ້ວມີຫຍັງອີກເນາະພີ່ນ້ອງເນາະ, ປູນເນາະ ສາມສີ່ອັນພຸ້ນລະ, ຄ້ອນຕີ ຕີກະເບື້ອງຫັ້ນນະພີ່ນ້ອງ, ແລ້ວກະຕຽງເກີງຫັ້ນແຫຼະ ສິ່ງທີ່ມາປູກະເບື້ອງຫັ້ນນະ, ເຄື່ອງຂອງທີ່ມາປູກະເບື້ອງ ທີ່ໃຫ້ເພິ່ນປູກະເບື້ອງ. ມື້ວານນີ້ວ່າໃຫ້ເພິ່ນທາສີ ແຕ່ວ່າຈັກເພິ່ນເປັນແນວໃດເນາະ, ເພິ່ນຄາຫຼານເພິ່ນ ແລ້ວກະທາງອ້າຍນາຍລາວໄປຮັບຈ້າງຖາງປ່າກັບເຂົາເຈົ້າຢູ່ນີ້ ກໍເລີຍບໍ່ໄດ້ເຮັດເນາະພີ່ນ້ອງເນາະ. ເວົ້າພື້ນອັນນັ້ນເນາະພີ່ນ້ອງເນາະ, ອັນລູກຕິ່ງຂອງປ້າແຕວກໍຄືເຫິງເຕີບຫັ້ນແຫຼະ ຈັ່ງມາພີ່ນ້ອງ ເຫິງເຕີບ ເພາະວ່າເພິ່ນຍັງບໍ່ໄດ້ເຮັດໃຫ້ເນາະ. ເອົ້າ ກ່ອນອື່ນກໍຕ້ອງຂໍຂອບບຸນຂອບຄຸນທາງເອື້ອຍຈູລີຫຼາຍໆເດີ ທີ່ໃຫ້ເບົາຫຼີໄດ້ເປັນສະພານບຸນໃຫ້ໃນເທື່ອນີ້ເດີ. ສາທຸເດີ ຂໍໃຫ້ເພິ່ນຢູ່ດີມີແຮງເດີ. ໄປເບິ່ງນຳກັນອີກເທື່ອໜຶ່ງພີ່ນ້ອງ. ພີ່ນ້ອງເນາະ, ນີ້ລະທາງກໍໄດ້ ທາງບ້ານເຮົາມັນກໍຊິເປັນຂີ້ຝຸ່ນແດ່ໜ້ອຍໜຶ່ງ ຂີ້ຝຸ່ນນີ້ແຫຼະ. ເອົ້າ ນີ້ຈະເປັນຮ້ານຄ້າລາວພີ່ນ້ອງເນາະ, ລາວຫັນແລ້ວແບບນີ້ ລາວກໍສາມາດເປີດຮ້ານຄ້າໄດ້ອີກພີ່ນ້ອງ. ສົມມຸດວ່າມີທຶນມີຮອນຫັ້ນນະ ຈັກ 4-5 ລ້ານປະມານນີ້ນະ, ລາວກໍເປີດຮ້ານຄ້ານ້ອຍໆ ກໍພໍໄດ້ຂາຍໄດ້ ລາວກໍພໍໄດ້ມານອນເຝົ້າຮ້ານເນາະ ຂາຍ. ແຕ່ວ່າກໍຫາທຶນພຸ້ນແຫຼະພີ່ນ້ອງເນາະ, ມີທຶນມີຫຍັງຈັ່ງຄ່ອຍເຮັດໄປ. ເພາະວ່າແຕ່ກ່ອນນັ້ນລາວເຄີຍຂາຍເຄື່ອງ ຂາຍເຄື່ອງແລ້ວລະມັນເຈັ້ງ ເຈັ້ງຍ້ອນແບບຄວາມເຈັບຄວາມໂຊລະພີ່ນ້ອງເນາະ, ບໍ່ໄດ້ເຮັດຕໍ່. ບັດນີ້ກໍລາວດີລາວເຊົາແລ້ວເນາະ, ຊັ້ນວາງເຄື່ອງວາງຂອງເນາະ. ໂອ້ ຕິໂທ ນີ້ເດີ ເຮືອນກໍສະອາດສະອ້ານດີໄດ໋ພີ່ນ້ອງເອີຍເນາະ. ຖ້າເຄາະປະຕູ ອັນນັ້ນແລ້ວບັດນີ້ເນາະ, ກ້ຽງແລ້ວເນາະ, ທາແລ້ວ ເຄາະປະຕູກັນເນາະພີ່ນ້ອງ. ຍັງບໍ່ໄດ້ທາບານມັນພີ່ນ້ອງເອີຍ. ແລ້ວຈັ່ງເຊັດເດີ ແລ້ວບອກເພິ່ນຈຸ່ມອັນນີ້ເຊັດແດ່ເດີນີ້. ໂດຍ. ເຊັດມັນກໍອອກລະ ຄັນເອົາອັນນັ້ນອອກເຊັດ. ດີເດີ ມື້ແລງຊິທາບານບໍ່ເພິ່ນວ່າ? ມື້ແລງທາບານ. ແມວໃຜນີ້ແມ່ເຖົ້າ? ອັນໃດ? ແມວໃຜ? ແມວພໍ່ນ້ອຍນີ້ແຫຼະ. ດີເດີ ນີ້ ທາງນັ້ນກໍແລ້ວແລ້ວພີ່ນ້ອງ ເດີ ຍັງຢູ່ບໍ່ສີ? ຍັງ. ສີຂາວໃດ໋? ຈັກຈັ່ງວ່າ. ເອົ້າ ມີນ້ຳມັນໄດ໋ ເບິດແລ້ວ ເບິດແລ້ວ ພໍດີ. ສະບາຍດີເດີແມ່ເຖົ້າເດີ ສະບາຍດີ. ສະບາຍດີ ສະບາຍດີ. ເບິ່ງອັນນີ້ກ່ອນ ນີ້ ປະຕູຫົວໜ້າບອກໃຫ້ຕອກ ໃຫ້ຕອກແລ້ວເດ້. ນີ້ເດ້ ນີ້ເດ້ ຕອກແລ້ວພີ່ນ້ອງເນາະ, ບ່ອນເຮົາບອກໃຫ້ຕອກ ບ່ອນໃດມັນບໍ່ງາມເຮົາກໍຕິເອົາ ຄືວ່າແຫຼະ. ນີ້ ເອົ້າ ນີ້ນະ ຍັງບໍ່ໄດ້ນັ້ນຢູ່. ດຽວມື້ໜ້າໃຫ້ລາວທານີ້ກ່ອນ, ມື້ແລງນີ້ຊິໃຫ້ລາວທາອັນນີ້. ເບົາຫຼີເຂົ້າມານີ້ບໍ່ມີຄວາມເຄື່ອນໄຫວນີ້ ເບົາຫຼີບໍ່ໄຫວໄດ໋ພີ່ນ້ອງເອີຍ. ເຮົາບໍ່ຈັກຄວາມຖ່າຍກໍຊິວ່ານີ້ ເຮົາມັນຕ້ອງໄດ້ເຄື່ອນໄຫວຕະຫຼອດເວລາເພື່ອຖ່າຍ. ທາງນີ້ນະສະອາດແລ້ວ ທາງນີ້ນະ ທາງນີ້ກໍງາມແລ້ວນີ້. ແລ້ວກໍທາງນີ້ຕ້ອງໄດ້ເຊັດອີກນີ້ ຕ້ອງໄດ້ເຊັດ ເຊັດ ເຊັດໃຫ້ມັນກ້ຽງ ອັນແບບນີ້. ເພິ່ນວ່າມື້ແລງແລ້ວ ເພິ່ນເປື້ອນຫຼາຍ ເພິ່ນວ່າເປື້ອນຫຼາຍແມ່ເອີຍວ່າ ມື້ແລງເຮົາມາຊິເຊັດວ່າ. ເອົ້າ ດຽວມາພີ້ບາດນີ້ ດຽວຍ່າງໄດ້ແລ້ວບໍ່? ຍ່າງລອງເບິ່ງດູ. ນີ້ ຍ່າງ ຄັນຍ່າງບໍ່ໄຫວແລ້ວບໍ່ຍ່າງໄດ໋. ບໍ່ ໄຫວຢູ່ນີ້. ອ້າວ ຍ່າງໄດ້ອີ່ຫຼີ. ນີ້ ລອງລົ້ມນະ. ນີ້ ໄດ້ແລ້ວ. ນີ້ ຈັບ. ຈັບ ມາຈັບນີ້ ຫາກຍ່າງໃກ້ຍັງບໍ່ໄດ້ເດ້ ວ່າຂໍອະນຸຍາດບັດຄຳເດີ ຢືນໜຶ່ງຊີ້ນອັນນີ້ ຢືນໄດ້ແລ້ວ ສ່ຳນີ້ແຫຼະ ຂະນ້ອຍວ່າເນາະ ແມ່ນ ຕາຍເກີດໃໝ່ ຍ່າງດູ ນີ້ ໂອ້ ຍ່າງຜູ້ດຽວກໍໄດ້ ເອົາ ນັ່ງປິ່ນມາທາງນີ້ແມ່ເຖົ້າ ນັ່ງປິ່ນໜ້າມາທາງນີ້ເດີ ຂ້ອຍຊິໃຫ້ປິ່ນໜ້າທາງນີ້ລະ ມັນຈຶ່ງແຈ້ງ ຂ້ອຍວ່າຊິມາເຂົ້າມາກວດເບິ່ງອັນນັ້ນ ສີປະຕູແດ່ ແລ້ວກໍວ່າຊິເຂົ້າມາກວດກະເບື້ອງແດ່ ເພິ່ນວ່າເພິ່ນມາສົ່ງ ແຕ່ວ່າເພິ່ນຍັງບໍ່ມາ ຍັງບໍ່ເຫັນ ເພິ່ນໜ້າຈະເຂົ້າເອົາກະເບື້ອງຢູ່ອັນນັ້ນບໍ່ຈັກ ຂ້ອຍສັ່ງແລ້ວມື້ວານນີ້ ກະເບື້ອງກໍບໍ່ແມ່ນຖືກໆ 195 ບາດ ແຜ່ນ ແກັດໜຶ່ງ ບໍ່ແມ່ນແຜ່ນໜຶ່ງ ບໍ່ແມ່ນແຜ່ນໜຶ່ງນະ ແກັດໜຶ່ງ 195 ບາດ ແພງພໍສົມຄວນມື້ນີ້ ໂດຍ ມັນໜ້າຈະເປັນນຳລາຍເນາະ ເພາະວ່າຂ້ອຍເອົາລາຍໄມ້ ໂດຍ ກ່ຽວກັບລາຍຄືກັນໄດ໋ເນາະ ລາຍອັນ ລາຍໄມ້ ລາຍໄມ້ ລາຍງາມມັນກໍແນວໜຶ່ງ ລາຄາແນວໜຶ່ງ ລາຍບໍ່ງາມກໍລາຄາແນວໜຶ່ງໄດ໋ ຫົວໜ້າເອີຍ ພໍ່ບ້ານເຫຼື້ອມຫາໄປຕັດໄມ້ໃຫ້ແດ່ວ່າ ເພິ່ນຈະເປັນພຽງແຕ່ຫູດັບ ພໍ່ບ້ານນະ ແມ່ນ ບໍ່ແມ່ນໄປເຮັດເຮືອນນະຫັ້ນ ອັນນັ້ນບໍ່ ເຮັດເຮືອນນະຫັ້ນແຫຼະ ຫູດັບ ທູບຈຸດຫຍັງບອກວ່າຊະ ຈັກນຳເຂົາແລ້ວ ຈັກ ເຮັດເຮືອນເຮັດຫຍັງຕ້ອງໄດ້ຈຸດທູບຈຸດຫຍັງບອກໄດ໋ເນາະ ໂດຍ ທີດຽວ ມີແຕ່ວ່າບອກອ້າຍນາຍຈຸ່ມອັນນັ້ນເຊັດແລ້ວລະທາເດີ ໂດຍ ຄັນຢາກໃຫ້ມັນງາມກໍເຊັດກ່ອນປະຕູກໍຈັ່ງທາ ມັນຈະບໍ່ມີຂີ້ໄມ້ຂີ້ຫຍັງຕິດ ເຊັດໂລດ ມື້ອື່ນນີ້ໃຫ້ມັນແລ້ວເດ້ປະຕູ ແລ້ວ ທາເດີ ມື້ແລງແລ້ວ ມື້ແລງ ເວົ້າມື້ແລງຈ້ະ ມື້ອື່ນນັ້ນ ບໍ່ແມ່ນດອກແນວອື່ນນະແມ່ເຖົ້າເອີຍ ຂ້ອຍເຂົ້າມາຖ່າຍຄູ່ມື້ນະ ຂ້ອຍຢາກໃຫ້ງານມັນເດີນແດ່ ບໍ່ເດີນໜ້ອຍໜຶ່ງກໍໃຫ້ເດີນຫຼາຍເຕີບ ບໍ່ເດີນຫຼາຍເຕີບໃຫ້ເດີນໜ້ອຍໜຶ່ງ ແມ່ນແຫຼະ ບໍ່ ເອົາເວລາວ່າງ ແລະ ເວລາຖ້າເຈົ້າບໍ່ໄດ້ໄປທຳງານກໍເຮັດຈິກໆ ເລັກໆ ນ້ອຍໆ ມັນຊິພໍ 20-30 ນາທີພຽງ ວ່າຊັ້ນຊະ ຈະທາບໍ່ງາມດອກ ບໍ່ຕ້ອງທາວ່າ ນັ່ງໄປນັ່ງມາແລ້ວພໍ່ບ້ານເຫຼື້ອມຫາ ໄປຕັດໄມ້ໃຫ້ເຮົາແດ່ ຫູເຮົາດັບແລ້ວວ່າ ຈັກເຮົາເປັນຫຍັງ ເອົາອັນວົງເດືອນບໍ່ຕັດ ແມ່ນແລ້ວບໍ່ ໜ້ານີ້ຫົນທາງເຂົ້າມານີ້ ທາງນີ້ວ່າເຮືອນປຸກໃໝ່ນີ້ບໍ່ ແມ່ນ ມັນກໍຕອກປອກໆແປກໆນີ້ ແລ້ວເອີ້ນນ້ອງສາວມາເອົາອັນ ບໍ່ເບິ່ງພະເດວໃຫ້ ແລ້ວໄປຊ່ອຍເພິ່ນ ກໍເພິ່ນບໍ່ມາຫາ ກໍບໍ່ໄດ້ໄປດອກ ລໍຖ້າຊິມັງວ່າ ຢ້ານເພິ່ນເອົາຊິໝົກຊິມັງມາໃຫ້ ລະວ່າບໍ່ມີໃຜຍໍ. ເພິ່ນໜ້າຈະຕອນແລງຮູ້ຈັກແລ້ວ ເພາະວ່າຂ້ອຍບອກວານນີ້ ຂ້ອຍວ່າຟ້າວກໍບໍ່ຟ້າວປານໃດດອກ ຂ້ອຍວ່າ ຄັນຊິເວົ້າວ່າຟ້າວແຮງຫຼາຍ ມັນກໍໄດ້ແລ້ວ ເພິ່ນກໍຫຼາຍວຽກຕາມຄິວເພິ່ນຄືກັນ. ກໍແມ່ນນັ້ນແຫຼະ ກໍຍັງດີຢູ່ດອກ ເພິ່ນເອົາໃຈໃສ່ເຮົາຢູ່ຫວຽດນີ້ ກໍແມ່ນແຫຼະ ເພາະວ່າຂະໜາດແຜ່ນເຊີລາຕັບດຽວເພິ່ນກໍຍັງມາສົ່ງໃຫ້ ແມ່ນ ອົງຕື້ບໍ່ຍາກດອກ ອົງຕື້ ຄັນຜູ້ອື່ນເຂົາບໍ່ໄດ້ມາສົ່ງໃຫ້ເຈົ້າໄດ້ເນາະ ໂດຍ ຂ້ອຍຢາກມາຖ່າຍໃຫ້ເອື້ອຍເພິ່ນເບິ່ງຂ້ອຍນະ ໂດຍ ເພາະວ່າເຮົາໄດ້ຮັບງານຈາກເພິ່ນແລ້ວເດ້ ເພິ່ນກໍຢາກເບິ່ງຊຸມື້ຫັ້ນລະ ເຮົາກໍມາຖ່າຍມື້ລະຄລິບລະໃດ ກໍພໍໄດ້ເພິ່ນເບິ່ງ ເບິ່ງເລື່ອງງານເພິ່ນທີ່ເພິ່ນອອກເງິນມາແລ້ວ ລະເພິ່ນກໍຢາກໃຫ້ມັນດີທີ່ສຸດເນາະປ້າເນາະ ໂດຍ ເພິ່ນໃຫ້ມັນງາມ ສາທຸ ເພິ່ນຢາກໃຫ້ມັນງາມແຫຼະ ແຕ່ວ່າຫ້ອງນີ້ຖືກໃຈຂ້ອຍໄດ໋ ງາມ ຖືວ່າໄດ້ໃຈຂ້ອຍແລ້ວເພິ່ນເຮັດນີ້ ໂດຍ ມັນກວ້າງໄດ໋ ແມ່ນ ບໍ່ມີບ່ອນດຸ້ງບ່ອນອີ່ຫຍັງອີກ ຖືວ່າຖືກໃຈເພິ່ນ ຂ້ອຍອີ່ຫຼີຫ້ອງນີ້ ງາມຖືກໃຈຫັ້ນນະ ຖືກໃຈເຈົ້າກໍຖືກໃຈເຈ້ຄືກັນຫັ້ນແຫຼະ ເພິ່ນກໍບໍ່ໄດ້ຕິດອກ ບໍ່ຕິດອກ ເພາະມັນງາມເດ້ ຄັນເພິ່ນຊິຕິກໍຕິງາມໂພດແຫຼະ ລຸກມາແຕ່ເຊົ້າພຸ້ນ ລຸກແຕ່ເຊົ້າພຸ້ນ ຮຽນຍ່າງ ເອົາຕອກໄມ້ໃຫ້ແດ່ວ່າ ຮຽນຍ່າງຮຽນໄປ ແລ້ວກໍຍ່າງ ເຈົ້າຍ່າງໄປແລ້ວ ເຈົ້າຄ່ອຍຍ່າງໄປ ຄັນມີຜູ້ຍ່າງຕາມຫຼັງເຮົາຍ່າງ ຕອນເຊົ້າຫັ້ນຍ່າງ ຢຽບເອົານ້ຳໝອກວ່າຊັ້ນຊະ ເປັນໄດ້ແມ່ເຖົ້າອ່ອນ ໄປເມືອແລ້ວບໍ່? ຈັກໜ້ອຍນະ ແມ່ນ ເມືອແລ້ວ ຈະມາຫຼິ້ນຢູ່ບໍ່? ມາຫຼິ້ນ ມື້ນີ້ກໍມາ ມາແຕ່ເຊົ້າພຸ້ນ ມາແລ້ວກໍເມືອ ປ້ານ້ອຍວ່າກິນແຕ່ແມ່ເຂົ້າ ເຊົາແລ້ວບໍ່? ລາວຢາກກິນເຫຼົ້າແລ້ວ ບໍ່ສູ້ກິນປານໃດ. ຢາກິນແລ້ວເນາະ. ຊຳວ່າບໍ່ຢາ ກໍຄືບໍ່ຢາວ່າຊັ້ນຊະ. ຖືວ່າລົດລົງ. ລົດ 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 ລົດ. ອັນນີ້ລາວກໍຄ່ອຍຢາໄປແລ້ວຈົ້ານະ ກໍດີແລ້ວ. ຕອນເຊົ້າ ຂ້ານ້ອຍວ່າຕອນເຊົ້າຫາກກອກໜຶ່ງ ມື້ເພນກອກໜຶ່ງ ມື້ແລງກອກໜຶ່ງ ຄ່ອຍຖອຍ ຖອຍ ຖອຍໄປ ຂ້ານ້ອຍວ່າຈັກຜິດຈັກຖືກ. ລາວຢາແລ້ວ ກໍຄືວ່າໃສ່ໃຈຢູ່. ຖ້າເວົ້າຈັ່ງຊັ້ນນະ ລາວຢາແລ້ວລະ ຄົນນະ ຄັນກິນຫ່າງໆ ແບບນັ້ນຕ້ອງຢາແລ້ວ. ແມ່ນ. ເພິ່ນກໍກິນເຂົ້າ ຖາມນີ້ ໂອ້ຍ ຂອງກິນມຶງບໍ່ມີ ເພິ່ນວ່າ ບໍ່ມີແລປາທູ ແຕ່ວ່າ ຂະໜາດລະວ່າຊິປາທູ ສອງຄຳສາມຄຳຢາແລ້ວ ໂອ້ຍ ມາຕົ້ມເຂົ້າກິນວ່າ. ມັກໄດ້ຕົ້ມເຂົ້າປອກເຂົ້າປຽກບໍ່? ເພິ່ນນະ ຄັນເພິ່ນຢາເຫຼົ້າ ເພິ່ນຢາຫຍັງນະ ໃຫ້ເພິ່ນພະຍາຍາມຢາ ແລ້ວກໍປັບຕົວເປັນຄົນດີ. ທາງເອື້ອຍເພິ່ນນະ ຊິເບິ່ງໄປເລື້ອຍໆ ເພິ່ນກໍບອກເຮົາຢູ່. ເພິ່ນກໍອີ່ຕົນຄືກັນ ປ້າອອດເພິ່ນກໍບໍ່ໄດ້ຖິ້ມໄດ້ປະ. ໂດຍ ແຕ່ປ້າອອດນະ ຖ້າລາວເຮັດຕົວເອງ ລາວເຮັດຕົວແບບວ່າບໍ່ຟັງຄວາມຫັ້ນນະ ເວົ້າໃຫ້ຢາເຫຼົ້າກໍຢາແລ້ວ ພັດຍັງກັບຄືນໄປກິນອີກຫັ້ນນະ. ເພິ່ນຊິເວົ້າແລ້ວເພິ່ນຕັດສັນດານ ອັນນີ້ເພິ່ນຈັ່ງບໍ່ໃຫ້ໝົດແຕ່ບຸນໄປວຸ່ນໄປວາຍວ່າຊັ້ນຊະ. ຄືຂ້ອຍກໍວົນນຳບໍ່ເປັນ ຊິວົນນຳແບບໃດ ໃນເມື່ອລາວບອກບໍ່ຟັງເດ້ ເຮົາບໍ່ຍັງໄດ້ເຮັດ ຫວັງດີຢູ່ ແຕ່ວ່າລາວເຮັດຕົວເອງຫັ້ນນະ ບໍ່ຖິ້ມບໍ່ປະລາວດອກ ແຕ່ວ່າໃນເມື່ອເຮົາເວົ້າບໍ່ຟັງຄວາມເນາະ ເຮົາກໍ ໂດຍ ຫວັງດີກັບເພິ່ນແລ້ວ ຢາກໃຫ້ເພິ່ນຢາເຫຼົ້າ ເພາະວ່າເພິ່ນກໍເປັນໂລກອີ່ຫຍັງຄໍ ກິນເລືອດກິນຫຍັງ ແມ່ນ ຢູ່ນະ ຢ້ານເພິ່ນເປັນໄປແນວອື່ນແຮ່ງຍາກ ເຈົ້າຂອງແຮ່ງບໍ່ມີລູກມີເຕົ້າ ບໍ່ມີຍາດພີ່ນ້ອງ ຍາດພີ່ນ້ອງກໍພາກັນທຸກກັນຍາກປານນີ້ເນາະ. ໂອ້ຍ ເຈັບໂຊໜັກ ໃຜຊິເບິ່ງ ໃຜຊິເບິ່ງ ເບິ່ງໄດ້ດອກແຕ່ຫູດູແຕ່ຕາ ແມ່ນລະວ່າຂ້ານ້ອຍເວົ້າ. ແມ່ນແລ້ວ ຄັນເວົ້າຫຼາຍກະເປັນເວົ້າກັບຜູ້ໃຫຍ່ ເຮົາກໍໄດ້ ເຮົາກໍເລີຍບໍ່ກ້າເວົ້າຫຼາຍ. ໂດຍ ຄືຂ້ານ້ອຍຊິໄດ້ເພິ່ນເບິ່ງ ແຕ່ວ່າສາທຸ ຂ້ານ້ອຍເວົ້າ ຫຼືເວົ້າອອກຈາກໃຈຈິງໄດ໋ ບໍ່ແມ່ນວ່າຊວນໄດ້ຊວນເວົ້າ ບໍ່ ເວົ້າອອກຈາກໃຈຈິງໂລດ. ມີແຕ່ເພິ່ນນີ້ແຫຼະເປັນຫ່ວງ ກໍໝວດໃຈບຸນ ກໍໝວດເຈົ້ານີ້ ກໍຫົວໜ້ານີ້ແຫຼະເປັນຫ່ວງ ເປັນຫ່ວງ ແມ່ນບໍ່ ເຈັບເຮົາເປັນ ຫາກະເພິ່ນປິ່ນເພິ່ນປົວ ຈົນເຮົາໄດ້ສ່ຳນີ້ ເຈົ້າວ່າສາທຸໃຫ້ເພິ່ນໝັ້ນເພິ່ນຍືນ ໃຫ້ເພິ່ນອາຍຸມີແຮງ ບໍ່ໃຫ້ເຈັບ ແຕ່ວ່າຫຼານນ້ອຍບໍ່? ເອົາຫຼານແລ້ວມື້ນີ້ຖືກ ເອົາເພິ່ນມາຫາກໍຈຳເປັນໄປ. ດີແລ້ວ ໄປຊ່ອຍກັນ ມີຫຍັງກໍຊ່ອຍກັນຫັ້ນລະ ເພິ່ນຊ່ອຍເຮົາ ເຮົາຊ່ອຍເພິ່ນຫັ້ນລະ ເຮົາຢູ່ບ້ານດຽວກັນເນາະ. ໂດຍ. ຄືລູກເຈົ້ານີ້ ອ້າຍນາຍຫຍັງນີ້ລາວດຸອີ່ຫຼີ ຄືລູກປ້າແຕວຫຍັງນີ້ດຸ ແບບວ່າເຂົາບໍ່ຢູ່ຊື່ໆນະ ເຂົາຮູ້ຈັກໄປ ເຂົາກະດ້ານມືກະດ້ານຕີນຈຸນີ້ ເຂົາເຮັດແນວໜຶ່ງ ເຮັດແນວໜຶ່ງ ບໍ່ເຮັດແນວໜຶ່ງ ເຮັດແນວໜຶ່ງ ເຂົາວ່າງແລ້ວເຂົາໄປໂລດ ໄປວຽກ. ໃຜມາຫາກໍຕາມ ມື້ນັ້ນກະແມ່ເຕື່ອຍຫາກະໄປຍໍເຮືອນຍໍພຽງ ເຂົາກໍໄປໂລດລະ ບໍ່ໄດ້ເວົ້າວ່າ ສາທຸ ເປັນນຳບຸນຈັ່ງວ່າ ບໍ່ໄດ້ເວົ້າວ່າ ເຈົ້າຈ້າງເງິນຂ້ອຍບໍ່ ແນວນັ້ນນີ້ບໍ່ ໄປໂລດລະ ບໍ່ໄດ້ເວົ້າວ່າໃຫ້ເວົ້ານຳພໍ່ນຳແມ່ບໍ່ ສູໄປຍໍໃສ່ກູແດ່ ເພິ່ນກໍໄປໂລດ. ແມ່ນ ເຮົາຕ້ອງໄປແບບນັ້ນເລີຍ ມັນກໍຈັ່ງມີຄົນແພງ. ແມ່ນ. ກໍມີຄົນແພງແລ້ວ ແນວນັ້ນເນາະ. ແຕ່ວ່າໃຫ້ພໍ່ເຈົ້າຢູ່ເຮືອນບໍ່ມີວຽກມາ ຄອກໄກ່ເຮົາເດີ ໄດ້ເຮັດສວນໃຫ້ເຮົາແດ່ ເຮົາຊິປູກ ພໍ່ວ່າຊິປູກພຽງວ່າ ຈັກລະ ເຈົ້າເຮັດສວນດີກ່ອນ ເຮົາຊິປູກ ອັນບໍ່ອຶ ອັນນີ້ກໍໄດ້ກິນຍ້ອນເພິ່ນຫັ້ນແຫຼະ ພຽງເນາະ ໂອ້ຍ ພຽງເນາະ ອັນນີ້ຮະ. ຈັກແຫຼະ ເພາະມັນຢູ່ນີ້ແລ້ວມັນຕົກຈັກ ຕົກມາແຕ່ປ່ອງ. ບໍ່ອຶກໍຍ້ອນກິນຍ້ອນເພິ່ນນັ້ນແຫຼະ. ແມ່ນ ຄັນແມ່ນເຂົາເຈົ້າເຮັດຮົ້ວປູກຜັກ. ເບິ່ງແດ່ຮະ ນ້າສາວເຕີປູກຮະ ຜັກຫຍ້າຄາຂີ້ຍັງໄດ້ກິນວະ. ແມ່ນ. ກໍໄປເອົາກັບນ້ອງຫັ້ນແຫຼະມາກິນ ບໍ່ພໍໄດ້ຊື້. ນ້ອງກໍວ່າ ມຶງຢາກມາເອົາເດີວ່າ ບາງເທື່ອກໍເອີ້ນອ້າຍໄປເອົາ ເອົາມາລວກ ລວກກິນເນາະ. ແມ່ນ ເມື່ອວານກໍໄປເອົາມາລວກກິນກັບແຈ່ວປາທູໂຕໜຶ່ງ ພໍແລ້ວແນ່. ແດດເນາະ ມື້ນີ້ຮ້ອນ. ແມ່ນ ຮ້ອນ ອາກາດ ອາກາດຮ້ອນ ປ່ຽນແລ້ວອາກາດ. ໄປຄູ່ມື້ເນາະ ອ້າຍນາຍກະເນາະ. ໄປຄູ່ມື້ ມື້ນີ້ແລ້ວວ່າແລ້ວ ໄປກັບຈານຈ່ອຍ. ບ່າວຈ່ອຍພ້ອມບໍ່ໄປ? ແມ່ນ. ທາງປ່າຮັບຈ້າງ ຢູ່ໃນປາກທາງຫັ້ນບໍ່? ບໍ່ ປາກທາງ ປາກທາງເຖົ້າຫຼໍ່ ລູກຜູ້ນີ້ ຢູ່ໃນເມືອງ ເຖົ້ານາຍເລີຍໄປທາງໃນເມືອງ ໄປຕັດອັນກົກອິນທີວ່າ. ຕັດກົກອິນທີໃຫ້ເຖົ້າຕ້າ ຢ້ານມັນຝົນຕົກຝົນລົມມາແລ້ວມັນຢ້ານຫັກທັບເຮືອນ. ຕັດນຳກັນເລີຍ ແຕ່ເກົ່າທາງນະຫາ ເຖົ້ານາຍເຂົາໃນເມືອງ ແລ້ວວັນນີ້ເຖົ້າຫຼໍ່ກັບໝູ່ໄປນີ້ນີ້. ສອງຄົນເອື້ອຍນ້ອງເຂົາບໍ່ນິ່ງກັນດອກ ແບບວ່າມຶງເຮັດ ກູບໍ່ເຮັດ ບໍ່ ເຂົາບໍ່ນິ່ງກັນ. ແບ່ງວຽກກັນໄປເນາະ. ແມ່ນ. ເວົ້າງ່າຍ ມີໃຜຈ້າງລະໄປເນາະ. ໃຜຈ້າງລະໄປ ເຂົາບໍ່ໄດ້ສູ້ຜິດກັນແຕ່ໃດເນາະ ແຕວ. ສອງຄົນເອື້ອຍນ້ອງນີ້ ບໍ່ໄດ້ຜິດກັນໃດ. ລົ້ມເດີ ລົ້ມເດີ. ດີ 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 ບໍ່ຜິດກັນຫັ້ນລະ ມັນຈັ່ງຄັກເນາະ. ບໍ່ໄດ້ຜິດກັນຈັກເທື່ອ ບໍ່ໄດ້ວ່າແຍງໆ ເຂົາວ່າຫຍອກກັນແລ້ວກໍຢ່າໂລດ ໄປໃຜໄປມັນໂລດ ຄືຫົວຕາຫົວໜ້າເຫັນແບບນີ້ແຫຼະ. ອ້າຍຕໍ່ກໍໄປວຽກບໍ່ມື້ນີ້? ໄປວຽກແລ້ວ ຊ່າງຕໍ່. ໄປເທເສົາປະຕູເຂົ້າເຮືອນເຂົາ. ເສົາໃຫຍ່ ໄປຊ່ອຍພໍ່. ຢູ່ເມືອງບໍ່? ຢູ່ໃນເມືອງ. ພໍມີວຽກເຮັດເລີຍໆເນາະ. ເຮັດເຮືອນພີ່ນ້ອງ ຈັກເພິ່ນຊິໃຫ້ຫຼາຍປານໃດ. ເທສອງເສົາໜຶ່ງດອກ. ເພິ່ນຫານະເນາະ. ເພິ່ນຫາ ເພິ່ນຫາເຮັດ. ມາເຖົ້າແຕ່ວ່າ ມາເຖົ້າແຕ່ລາວເອົາຄົນນ້ອຍພີ່ນ້ອງນະ. ຊອກຢູ່ຫາກິນ. ຂ້ອຍເຂົ້າມາວ່າຊິອັບເດດນັ້ນນີ້ຫັ້ນລະ ເວລາງານເດີນໜ້ອຍໜຶ່ງ ຂ້ອຍກໍຖ່າຍໃຫ້ເພິ່ນເບິ່ງຫັ້ນນະ ເພາະວ່າເຮົາມີໜ້າທີ່ຖ່າຍໃຫ້ເພິ່ນເບິ່ງເດ້ ເຮົາເປັນສະພານບຸນໃຫ້ເພິ່ນລະ ເພິ່ນກໍຢາກເບິ່ງຄວາມຄືບໜ້າເນາະ ແຕ່ລະອັນ. ຄືເຮືອນນີ້ກະບັດມີໂອກາດພຸ້ນລະຈັ່ງມ້າງມັນ. ໂດຍ. ມີໂອກາດຈັ່ງມ້າງ ເພາະວ່າມັນກໍຍັງດີຢູ່ ຕັ້ງໄວ້ແບບນີ້ກໍຄັກກັນ ຄັນມ້າງແລ້ວມັນແຮ່ງເດີນກວ້າງ. ມັນເດີນກວ້າງກໍຢາກໃຫ້ມັນຖືກໃຈເພິ່ນແດ່ ເພິ່ນວ່າມ້າງກໍມ້າງ. ແມ່ນ ຍັງ ແມ່ນ ຍັງບໍ່ຮອດຍາມດອກດຽວນີ້. ໂອ້ຍ ຕົວນັ້ນນະ. ຄັກແລ້ວເຮືອນຫຼັງນີ້ກະ ມັນຍັງຮົ່ມຢູ່. ຖືກໃຈເພິ່ນ ເພິ່ນເປັນຜູ້ເບິ່ງແຍງດູແລເຮົາ. ໜຶ່ງມາກໍ ຈຸດສຳຄັນກໍແມ່ນໝວດໃຈບຸນ ສອງມາກໍແມ່ນເພິ່ນ. ຢາກໃຫ້ມັນຖືກໃຈນະ ເຮັດຫຍັງເຮືອນຢາກໃຫ້ມັນຖືກໃຈໝົດ ບໍ່ຢາກໃຫ້ຜິດໃຈ. ໜຶ່ງມາໝວດໃຈບຸນ ສອງມາໃຈເພິ່ນ ບໍ່ຢາກໃຫ້ຜິດ. ບໍ່ຢາກໃຫ້ຜິດໃຈໃຜເນາະ. ບໍ່ຢາກໃຫ້ຜິດໃຈ. ໂດຍ ໂດຍ ເອົາ ຂ້ອຍຊິກັບກ່ອນບັດນີ້ປ້າເອີຍ. ໂດຍ. ຊິອອກໄປເບິ່ງວຽກກ່ອນ ວ່າມັນຊິເອົາມາສົ່ງ ລາວຊິເອົາມາສົ່ງຍາມໃດ. ໂດຍ. ຢ້ານແຕ່ແລງ. ແມ່ນເນາະ ເພາະວ່າເຮົາເວົ້າວ່າ ເພິ່ນຖາມວ່າຊິເຮັດໄວບໍ່ ເຮົາວ່າມື້ອື່ນມື້ຮືພຸ້ນແລ້ວ ເຮົາຈະວ່າຈັ່ງຊີ້ຫັ້ນນະ ວານນີ້. ໂດຍ. ວານນີ້ກໍຕອນແລງແລ້ວ ເຮົາຈັ່ງສັ່ງເນາະ ຕອນ ເຮົາກັບເມືອນຳ. ເພິ່ນເອົາມາສົ່ງກໍຢ້ານແມ່ນ 4-5 ໂມງ ເພິ່ນເອົາມາສົ່ງ ຫຼືວ່າມື້ເປັນມື້ເຊົ້າ. ໂອເຄ ຊິກັບແລ້ວເດ້ບັດນີ້. ໂດຍ. ສະບາຍດີ ສະບາຍດີເດີປ້າເດີ. ສະບາຍດີ ໂດຍ ສະບາຍດີ ໂດຍ ຂອບຄຸນ ຂອບຄຸນແລ້ວ ເຈ້ຈູລີກໍດີ ໂດຍ ໃຫ້ເພິ່ນຢູ່ດີມີແຮງ ໃຫ້ອາຍຸໝັ້ນຍືນ ເງິນບໍ່ໃຫ້ຂາດທ້າຍຂາດຖົງເດີ. ສາທຸ ໃຫ້ໄຫຼ ສາທຸ ເຂົ້າຄູ່ມື້ຄູ່ມື້ ເຕັມທ້າຍເຕັມຖົງ ສາທຸ. ໂດຍ.